ແລ້ວລະ ແລ້ວ. ເອົາເບິ່ງເດີຫຼ້າເດີ. ເອົາໄດ້ຍັງນະ. ເອົາ ເພາະວ່າ ໃຊ່ລະ. ເຮົາຊິເອົາລົງທາງນີ້ ທາງນີ້. ເຂົ້າໄປເລີນໄມ້ແລ້ວເລີຍໂລດລະ ຕິດກັນກັບອັນເສົາຫັ້ນນະ. ໜູທຽນຮ້ອນ ແຊງຊຽວ. ໄດ້ແລ້ວ ຄ່ອຍເດີ. ຍັງໄດ້ ໄວ້ໄດ້ລະ. ມັນມື່ນ. ຢ້ຽມ. ເດີ ເບິ່ງເດີ ເຕະໄມ້ໄດ໋. ຢູ່. ໃຄຢູ່ອັນວ່າ ຕາ ຜ່າເຂົ້າເນາະ. ໂດຍ. ມີດເຂົ້າແດ່ນະ ພໍແຮງພີ່ນ້ອງ. ເພື່ອນະ ລາວເຂີນ. ມາເດີ ພີ່ ມາພີ່. ຄືເລີຍ. ມາ ມາ ມາ. ພໍຄຳດີ. ແລ້ວ ເຮັດແລ້ວ ຄ່ອຍເດີ ຄ່ອຍເດີ. ເອົາມານີ້ກໍໄດ້ນີ້ ໂຄ້ງໄວ້ນີ້ເນາະ ອອກໄປພຸ້ນ. ພໍຈຸດໄດ້. ຫຼັບແລ້ວບາດນີ້. ອໍ ໂທ້ ໃສ່ສົ້ງຄັກແທ້ມື້ນີ້. ບໍ່ ເຊັກຊີແທ້ນີ້. ຢ້ານປຽກໝົດ ບໍ່ຈັກຕົກນະ. ເອົາ ເອົາ ອັນກັບໝໍລຳນ້ອຍລາວນີ້ຖືຕະຫຼອດເນາະ. ໂດຍ. ອັນວິທະຍຸລາວນີ້. ໂດຍ. ໃສ່ຈຸດໄຫນແຕ່ວ່ານະ. ໂດຍ. ໄປ. ເອົາ ຫຍັບອອກເດີຫຼ້າເດີ ພາກັນໄປເດີ ຊຸມເຈົ້າເດີ. ໂອເຄ ພີ່ນ້ອງເນາະ ເພາະວ່າມັນກໍຢາກໜັກຢູ່ໃດເນາະ. ໄປ ໂອເຄ. ເອົາ ເບິ່ງເດີປະຕູເດີ. ລາວຈັກແລ້ວບໍ່ວ່າເຮົາເອົາມາເຮັດຫຍັງ? ຍັງເດ້ເນາະ. ບໍ່ຮູ້. ມາພີ້ກ່ອນ ມາພີ້ກ່ອນ. ລາວຫາກະເມືອເກ. ເພາະວ່າອັນບໍ່ຊຽງມາມື້ເຊົ້ານີ້ລາວກໍບໍ່ຢູ່ເນາະ. ໂດຍ. ບໍ່ດັງແທ້ຕອນນະຕະນີ້. ບໍ່ຮູ້ ຍັງບໍ່ຮູ້ຫຍັງເລີຍ. ໂດຍ. ເອົາ ຄັນຊິເວົ້າກໍເອົາແບບ ຄັນຊິເວົ້າກໍແບບສາຍດ່ວນກໍວ່າໄດ້ເນາະ. ໂດຍ. ເອົາ ດຽວຈັ່ງວ່າກັນຊະເນາະ ເອົາລົງກ່ອນ. ໂດຍ. ໂອ້ຍ ຂີ້ຕົມແດ່ຈັກໜ້ອຍພີ່ນ້ອງເອີຍເນາະ. ໄປ ໃສ່ນ້ອງເບົາດີເຮົາ. ເບົາລີເຮົາ. ໄປລະ. ກອດເວນ ບາຣະ. ສຽນເອົາລູກ. ກວຍເດ້. ໂອ້ ໂຈມເລີຍບໍ່ນະ. ເອົາເບິ່ງເດ້ ມັນຫຼຸດເດ້ ມັນ ເອົາ ບໍ່ປະໝາດເດ້. ອໍ ໂທ້ ນີ້ເອົາລົງນີ້ເນາະ. ດຽວລະ ດຽວ. ເອົາເບິ່ງເດີຫຼ້າເດີ. ເອົາໄດ້ຍັງນະ. ເອົາ ເພາະວ່າລົດເຮົາເຂົ້າໄປໃນພຸ້ນບໍ່ໄດ້ພີ່ນ້ອງເອີຍເນາະ. ຟ້າຝົນຕົກກະພໍດີເປັນປ່ອຍປາຍຕອນນີ້ກະ ໂອ້ ບໍ່ດີ ແຂງແຮງອີ່ຫຼີນີ້ ພໍດີນີ້ພີ່ນ້ອງເນາະ. ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນອີກເນາະພີ່ນ້ອງເນາະ. ບັດນີ້ກະກັບເຂົ້າມາອີກຮອບໜຶ່ງເນາະ ມື້ເຊົ້ານີ້ມາແຈ້ງ ແລ້ວກະຕົກມາປະມານບ່າຍ 1 ບ່າຍ 2 ເນາະ ກະໄດ້ເຂົ້າໄປເອົາເສົາຢູ່ບ້ານນ້ອງປັອບ ແລ້ວກະມາສົ່ງມອບເລີຍພີ່ນ້ອງເອີຍເນາະ. ເພາະວ່າເຮັດຈັ່ງໃດພີ່ນ້ອງເອີຍເນາະ ຄັນຊິເວົ້າກະເອົາຕາມຟ້າຝົນອາກາດນີ້ແຫຼະພີ່ນ້ອງເນາະ. ລໍໃຫ້ມັນເຊົາມັນຢຸດນີ້ກະຄ່ຳມືດພໍດີພີ່ນ້ອງເອີຍເນາະ ບໍ່ໄດ້ວຽກໄດ້ງານພໍດີ ກະເລີຍເອົາຕາມສະພາບຟ້າຝົນອາກາດນີ້ແຫຼະພີ່ນ້ອງເອີຍເນາະ. ຕາມອັນ ເອົາ ມີເອົາມາສີ່ຕົ້ນເນາະພີ່ນ້ອງເນາະ. ລາຄາທີ່ວ່ານັ້ນກໍຍັງບໍ່ທັນໄດ້ສະຫຼຸບນຳກັນອີກເທື່ອໜຶ່ງ ສຳລັບທາງອັນວ່າຊື້ເສົານີ້ ດຽວຖາມທາງປະທານປ້ອງກ່ອນ ຈັກລາວຊື້ມາຕົ້ນເທົ່າໃດພີ່ນ້ອງ ແລ້ວກໍຈັ່ງຈ່າຍ ແລ້ວບໍ່ຊຽງກໍຊິໄປຊື້ສົມທົບ ຊື້ບານໃຫ້ທາງນ້ອງເພິ່ນເດີເນາະພີ່ນ້ອງເນາະ. ເອົາ ອັນນີ້ກໍທາງພະອາຈານເນາະພີ່ນ້ອງເນາະ ທາງພະອາຈານເພິ່ນຊິຊ່ອຍ ກໍເລີຍໃຊ້ແບບ ຕໍ່ຂຶ້ນມາ ແລ້ວກໍຄວາມສູງກໍຊິປະມານແມັດ 20 ຫຼືວ່າແມັດ 30 ບໍ່ໄດ້ອັນນີ້ລະພີ່ນ້ອງເນາະ. ເອົາ ຂໍອະນຸຍາດກັບໜ້າກ້ອງອີກກ່ອນ. ໃຊ່ລະ. ເຮົາຊິເອົາລົງທາງນີ້ ທາງນີ້. ເຂົ້າໄປເລີນໄມ້ແລ້ວເລີຍໂລດລະ ຕິດກັນກັບອັນເສົາຫັ້ນນະ. ໂດຍ. ກໍຊິບໍ່ເປັນຫຍັງລະວ່າເນາະ. ໂດຍ. ເພາະວ່າອັນເຮົາຊິໄດ້ແບບວ່າຖ້າມຸກປຸກກໍແມ່ນວ່າປຸກຢູ່ຫັ້ນເລີຍນະ ໂດຍ ໃຫ້ເຂົາເຈົ້າກົບໄມ້ກົບຫຍັງຢູ່ຫັ້ນເລີຍນະ. ອ້າວ ຊໍ ຍົມ ປາສະຫຼາ. ເອົາລ້າງມືກ່ອນກໍໄດ້ລະ ບໍ່ດີບກໍໄດ້. ໂອ້ ເນາະ ໂພດດີໆ ເປື້ອນດີໆ ພີ່ນ້ອງ. ແລະປະຕູນີ້ເນາະ ນັ່ງດີໆເດ້ ຈັບດີໆເດ້ປະຕູ. ໜ້ອຍຊັ້ນ ເນາະ. ອັນນີ້ກະ ອັນນ່າ ມື້ອື່ນເດີອ້າຍເດີ. ໂດຍ. ທີ່ດິນເຮົາເດີ ມື້ອື່ນ ເພາະວ່າໄດ້ ຊິໄດ້ ມື້ນີ້ນີ້ຢ້ານບໍ່ທັນແລ້ວພີ່ນ້ອງ ເອົາເປັນມື້ອື່ນຊະເນາະ ປະມານຊ່ວງທ່ຽງກໍໄດ້ ເຮົາຊິເຂົ້າມາແລ້ວກໍແມ່ນວັດ ແລ້ວກໍນັດໃນບ້ານເພິ່ນໄວ້ເດີ ນັດຜູ້ທີມງານເພິ່ນຫັ້ນແຫຼະ. ອັນຍ້ອນຢ່ານັດໃນບ້ານຕະເລີ ຕະເລີ ມັນຍ້ອນຢ່ານັດໃນບ້ານ. ໄປ ຫ່ວຍ ແມ່ນບໍ່ເນາະບາດນີ້ ຕາຍ. ຮະ ຄັນບໍ່ໄດ້ນີ້ຍູ້ແລ້ວປະຕູເອີຍ ຍູ້ແລ້ວເຈົ້າ ຄັນບໍ່ໄດ້. ກໍນ້ຳມັນ ນ້ຳມັນເບິດບໍ່ຈັກບໍ່? ຮະ ຍູ້ແລ້ວບາດນີ້. ມັນໃສ່ຫົວທຽນຮ້ອນແລ້ວມັນຕິດຍາກ ບາງເທື່ອບາງທີນະ ແມ່ນ ຕ້ອງລໍໃຫ້ມັນເຢັນກ່ອນນະ. ໄປ ຍູ້ ຍູ້ ຍູ້. ໂອ້ຍ ຮຽບຮ້ອຍ ຍູ້ເອົາບາດນີ້ເຈົ້າ ໂອ້ຍ ຫົວທຽນມັນຮ້ອນ ມັນຕິດບໍ່ໄດ້. ນີ້ ຕາຕັດບັນໄດເລີຍ ຈາຈາ. ໂອ້ຍ ລືມເອົາຄັນຈອກມາພີ່ນ້ອງ ລືມຢູ່ເຮືອນນ້ອງອອນ. ເອີຍ ເຮີ້ຍ ເບລີ ໄດ້ບໍ່? ເບລີ. ໄມ່ຍົກລົດໃຫ້ ຍົກອັນນັ້ນເປົ່າ. ມັນ ເອົາໃຫ້ ຢ້ານຫົວທຽນຮ້ອນນະ ແຊງຊຽວ. ໄດ້ແລ້ວ ຄ່ອຍເດີ. ຍັງໄດ້. ປະຕູ ຄ່ອຍໆ ຄ່ອຍໆ ພີ້ ພີ້ ພີ້. ໄດ້ລະແລ້ວ. ພີ້ ພີ້. ອໍ ໂຄ້ງພຸ້ນບໍ່? ສາມກວ່າ. ຢຸດ ຢຸດ ຢຸດກ່ອນບາດນີ້. ສຽງສະໜັ່ນເບິດເລີຍເນາະ. ໂອ້ ດຽວກ່ອນອື່ນ ອັນນ່າ ໄມ້ເຮົາບໍ່ໂຈມອອກໄປກ່ອນເນາະ. ຝົນກໍມາແລ້ວພີ່ນ້ອງເອີຍ ລືມເອົາກະຈອກມາຊ້ຳ. ໂຈມໄມ້ຫັ້ນແຫຼະເອົາກ່ອນເນາະ. ໂດຍ. ອ້າວ ເຕີກາງກ່ອນ. ພຸ້ນແຫຼະ ເອົາໄປລ້ຽງນຳກັນພຸ້ນລະ. ໂອ້ຍເນາະ ພີ່ນ້ອງເອີຍ ຟ້າຝົນກໍໄດ້. ກາງ. ຝົນມາອີກແລ້ວ. ເອີຍ ພໍ່ຕູ້. ໄດ້ບໍ່ພໍ່ຕູ້? ເຮັດເອົາເບິ່ງເດີ. ພໍ່ຕູ້ໜ້າແດງເລີຍ. ກັດແຂ້ວເອົາ ກັດແຂ້ວເອົາ. ເອົາ. ຈຳໄດ້. ຄົນນີ້ກໍໄດ້ເນາະ. ໂອ້ຍ ປັ່ນນີ້ເນາະ ໂພດ ແຂງແຮງອີ່ຫຼີນີ້. ເບັບ ເຂົ້າຮົ່ມເດີ ເຂົ້າຝົນເດີ ເຂົ້າຮົ່ມ ເຂົ້າຮົ່ມ. ຕາຍ ກະຈ້ອງລືມເອົາມາຊ້ຳອັນນີ້ເລີຍ. ມາກັບຝົນ. ຝົນຕະຫຼອດ. ໂລດອັນນີ້. ນະ ດຶງເອົາອີກສຸດທ້າຍເຮົາ. ເກ. ມວຍໃຫ້ແດ່ ຕົກຫຍັງກໍເກລ້ຍແທ້ນີ້ກໍໄດ້. ບໍ່ໄຫວເດ້ນີ້ເນາະ ປຽກເບິດເລີຍ. ເອົາເລີຍ ເອົາເທົ່າເລີຍ. ໂອ້ ລະວັງເດີລະ. ຊ່ວຍໄດ້ລະ. ມັນມື່ນ. ຢ້ຽມ. ເດີ ເບິ່ງເດີ ເຕະໄມ້ໄດ໋. ໂອເຄ ເອົາ ເອົາ ປະຕູໄປນັ່ງຢູ່ນີ້ບາດນີ້ ນັ່ງແລ້ວນົບມືຢູ່ນີ້. ເອົາ ນັ່ງລົງ ນັ່ງລົງ ນົບມື ນັ່ງລົງ ນົບມືຕະກຸ ຕະກຸ. ເອົາ ເບິ່ງກ່ອນເດີພີ່ນ້ອງ. ເອົາ ໜຶ່ງ ສອງ ສາມ ໂອເຄ. ເອົາ ໄປ ເຂົ້າຮົ່ມກ່ອນ. ໄປຫຍັງອັນນີ້? ໄປຊົນເຮືອນຫຼັງນັ້ນກ່ອນກໍໄດ້ ໄປ. ໂດຍ. ໄປພຸ້ນກ່ອນກໍໄດ້. ໂດຍ. ໂອ້ ພໍດີນີ້ເນາະ. ກໍ ໃສ່ຫ້ວຍແລ້ວບໍ່? ຄັນຫ້ວຍແລ້ວກໍ ມັນພໍດີກະເທີນແດ່ນີ້ເນາະ. ອໍ ນີ້ໃຊ້ຟ້າຟັນເອົາເລີຍນີ້ເນາະ. ແມ່ນ. ໂອ້ຍ ເຊົາແລ້ວ ສົງໄສຕົວະຢາກໃຫ້ໄປພຸ້ນອັນນີ້ເນາະ ເວົ້າວ່າຊິໄປລົດເຊົາແຫຼະ. ສົງໄສລາວຢາກໃຫ້ເບິ່ງວຽກໜ້າງານແລ້ວນຳກັນ. ເອົາ ຂອບໃຈຫຼາຍໆເນາະ ຊ່ອຍກັນອັນນີ້ເອົາຕີນຂຽງນຳມາໄວ້ກ່ອນພີ່ນ້ອງ ເພາະວ່າຈະເຮັດໄວ້ຈຳລອງຕາມທີ່ເຮົາແຈ້ງໄວ້ຫັ້ນແຫຼະເນາະ ເພາະວ່າ ລົດໃໝ່ປ້າຈູ ໂຈມອັນນີ້ລະໄປໄວ້ເນາະ. ເອົາໄປໄວ້ໃສນີ້ ຕິດງ່າຍແທ້ບັດນີ້ເນາະ. ສອງອ້າຍນ້ອງ. ແຮງນຳປະຕູນີ້ນະນີ້ ແຮງ ຍັງນີ້ເສື້ອຕິດເບິດແລ້ວແດ່ ເສື້ອຂາວເຍາະ. ໜ້າເຊຈ້າເຊດອຍ ເມື່ອແຕ່ເຊຍຫຍ້າໄປຕັດນີ້ອີກ ມາພັກກ່ອນ ມາພັກເລີຍ. ເຍາະຈ້າດອຍ ເອົາແຮງມາແຕ່ໃສກຸເລຍແທ້ເນາະ. ແມ່ນ. ເອົາ ເຮົາໄປເຊົ້ານີ້ຍັງ ມາບັດນີ້ຕັດແລ້ວເນາະ. ໂດຍ. ບັດນີ້ຊິເອົາໄວ້ໃສກ່ອນ ເອົາລຽງໄວ້ແຈຫັ້ນກ່ອນກໍໄດ້ບໍ່? ໂດຍ. ຈົ່ງໄວ້ແຈຫັ້ນກ່ອນເນາະ. ໂດຍ. ລາວຊິເຮັດຫຼັກຫົວຕະ ຫຼັກໂລ ຕະຫຼັກປະເຕ ຕັ້ງຫົວກໍໄດ້ຢູ່. ໂດຍ. ຫົວແຖວນັ້ນກ່ອນກໍໄດ້ພຸ້ນ ປິດໝ່ອງບໍ່ໃຫ້ງົວເຂົ້າມາ. ໂດຍ ໂດຍ. ແຖວນີ້ເຮົາປ່ອຍໄວ້ກ່ອນກໍໄດ້ນະ. ໂດຍ. ຕະຍັງກີຍ່ວງເນາະ ຢ່າໃນນອມູດ. ອ້າວ ເພື່ອນ ພູດດີໆນີ້ເນາະ. ລາວກິນແລ້ວບໍ່ເຂົ້າ? ກິນແລ້ວ. ເມື່ອລະກິນເຂົ້າແລ້ວລົງມາຕັດນີ້. ກິນເຂົ້າກິນນ້ຳນີ້ໄດ້ເອີຍ. ໂດຍ ລາວກິນແລ້ວ. ໃຄຢູ່ອັນວ່າ ຕະ ຜ່າເຂົ້າເນາະ. ໂດຍ. ມີດເຂົ້າແດ່ນະ ພໍແຮງພີ່ນ້ອງ. ເພື່ອນນະ ລາວເຂີນ ເຂີນ ເຈົ້າເຂີນໃຊ່ບໍ່? ລາວເຮັດແລ້ວເຮົາເບິ່ງ. ໄມ້ດີເດ້ ບໍ່ເຂີນເດ້ ຄັນມີດຜ່າຫຼຸດມານີ້ບໍ່ເອົາເດ້. ໂລນຈຸນະເມື່ອຍ ຄິດໂລນໂລນຊ່ວຍ ງາມຢູ່ແລ້ວເຮົາ ບໍ່ເບິ່ງກໍໄດ້. ຮະ ມີແຕ່ໂຈມຕົວນີ້ແລ້ວ ໄປໃຊ້ອັນນັ້ນເດ້ຊະ ເບົາດີເຮົາເມືອໄດ້ ເມືອແລ້ວ. ນັ້ນກໍໂຈມເຄື່ອນໄມ້ຕົວນີ້ເອົາໄປພຸ້ນບໍ່? ເອົາໄວ້ໃສ? ເອົາໄວ້ໃສພໍ່ຕູ້? ເຈົ້າຊິເອົາລົງຖັງໄດ້ ແຫຼະ ອັນນັ້ນແຫຼະ ໃຫ້ກາງ. ອຸ້ຍ ເອົາລົງໃສ່ກ່ອນ ລູກ ຊິແຫຼະ ໄວ້ແຖວນີ້ກ່ອນກໍໄດ້ເນາະ ແຖວໃກ້ໆນີ້ມັນແຫ້ງ ຈົມໄປພຸ້ນ. ເອົາລະ ໄວ້ຫັ້ນແຫຼະເນາະ ກັນເລີຍ. ໂອ້ ເຮັດກັບຟ້າກັບຝົນນີ້ລໍເລີຍພີ່ນ້ອງເອີຍ ປຽກເປ້ຍເລີຍ. ແຕ່ວ່າຍັງດີ ແຕ່ວ່າບໍ່ໄດ້ ເສື້ອຜ້າບໍ່ໄດ້ປຽກ ໃນອັນ ເອົາ ນັ້ນແຫຼະເນາະ ຊິງາມ ຊິກ້ຽງ ຊິກ້ອຍນີ້ກໍຍົກໃຫ້ທາງເອື້ອຍປັ້ນນຳແດ່ແຫຼະພີ່ນ້ອງເອີຍ ຜູ້ດູແລນຳອີກເນາະ ຊັ້ນກໍ ໂອ້ຍ ພໍແຮງແຫຼະ ຈັກຊິເປັນແນວໃດແຫຼະ. ຕົວນີ້ເດ້ ສະບໍ່ໄດ້ເອົາລົງບໍ່ ນີ້ກໍ ຕັດຄືກັນບໍ່? ຕັດຄືກັນ ຕັດເອົາໄວ້ເຮັດຫຼັກຮົ້ວເລີຍຊະເນາະ. ໂດຍ ສອງສາມອັນນີ້ລົງມາເລີຍໂລດ. ໄດ້ບໍ່ຄັບ? ໜັກເລີຍ ມາຕິ ໂອ້ ໜັກເລີຍ ປະຕູໄດ້ບໍ່? ໄດ້ບໍ່? ຮຽບ ໄດ້ເສີຍເນາະ ເຮັດ ໄດ້ເບິ່ງໄດ້. ເນາະ ເອົາ ຕີເລີໄຫນແມ່ຕະຫຼັກໂທ ຕະມາໄນຊະ ໄປແລ້ວ ມາໄນ ກະຊິບໍ່ເປັນຫຍັງດອກມັ້ງ ເອື້ອຍປັ້ນເນາະ ໄວ້ນີ້ເນາະ. ໂດຍ ບໍ່ ເພາະວ່າຖ້າວ່າຖ້າຟ້າຝົນເຊົາ ກະມີແຕ່ເຮົາຊິສັ່ງໄມ້ ມາແລ້ວກໍແມ່ນວ່າໃຫ້ຊ່າງເພິ່ນມາລົງມືເລີຍເນາະ. ໂດຍ. ພໍໄດ້ນັ່ງຊົນນະພີ່ນ້ອງ. ໂດຍ. ນັ່ງຊົນເຊົາ ກິນເຂົ້າກິນນ້ຳ ຄືເຮົາມາແບບນີ້ເດ້ນີ້. ໂດຍ. ຢາກຍາກແດ່ ພັນຢ່າງດຽວນີ້ກໍເນາະ ບໍ່ປາກບໍ່ເວົ້າ ລຸຍຢ່າງດຽວເລີຍ. ນັ້ນນະ ຕາມອັນ. ອັນນີ້ເປັນພື້ນນະນີ້ເນາະ. ໂດຍ. ພື້ນຮົ້ວໄວ້ໃນນີ້ເບິດເລີຍ. ຄັນໂຕໃດໃຫຍ່ໆນະ ເອົາເຮັດຫຼັກຮົ້ວຄືກັນ. ໂຕໃດນ້ອຍໆນີ້ເຮັດພື້ນ. ເຮັດພື້ນເນາະ. ໂດຍ. ໄດ້ຢູ່ຫຼັກຮົ້ວ. ໂຕນີ້ໄດ້ຢູ່ຫຼັກຮົ້ວໂຕນີ້. ເອົາເສີມໆໄປເນາະ. ໂດຍ. ພໍໄດ້ປິດກັ້ນ. ແມ່ນ. ຕະແກເຈີວ່າ ຝົນຕົກລິນພີ່ນ້ອງເນາະ ຕົກມາເປັນຊ່ວງບາງເວລາ. ເຈີ ຕະແກ ໃຫ້ກູຫຳ. ຮຽບຮ້ອຍເນາະ ຂາດເສີຍເລີຍ. ໄປຫຳກາງ ໄປຫຳເອີຍ. ຕົວນີ້ອີກນີ້ ເອົາອີກທ່ອນໜຶ່ງບໍ່? ກໍ ເອົາອີກທ່ອນໜຶ່ງ. ໂດຍ ພໍດີໄດ້ເລີຍໄດ້ ໄດ້ເລີຍ ບັດແຫຼະໄດ້ບໍ່ ມາຕະຫຼັກ. ເອົາ ຊ່ອຍກັນ ຊ່ອຍກັນ ໃນ ໃສ່ວັດເບິ່ງຢູ່ຫາ ໃນບໍ່ພໍ່ຫຳ. ຫານເຄິ່ງກໍໄດ້. ມັນສັ້ນໂພດນະ ສັ້ນໂພດ. ຊິເອົາສາມອັນບໍ່? ສາມອັນ. ເພື່ອພັງລົງອີກ ຊ່ວງຊິສັ້ນແທ້. ເອົາສອງກໍໄດ້. ສອງອັນພໍລະ. ເອີ ບັດນີ້ ສອງອັນຫັ້ນແຫຼະ. ເລື່ອຍບໍ່ມີເນາະ. ໂດຍ. ເຮີ້ ຍິ້ມ. ຫາກະສ້າງຄອບຄົວໃໝ່ ບໍ່ມີແຫຼະເລື່ອຍ. ບໍ່ ຜູ້ລູກນະ ເບິ່ງຜູ້ລູກນະ. ໄດ້ ເອີ ແບບນີ້ ຄືແບບນີ້ນະ. ເອີ ຕ້ອງໃສ່ໂຕນີ້ແຫຼະ ປະຄອງມາກ່ອນນີ້. ໂດຍ. ນີ້ ໂຕນີ້ແຫຼະ. ລາວຟັງຢູ່ ເຮົາບອກ. ເອີ ເອົາຍ່າງມາກ່ອນ ຍ່າງມາພີ້ກ່ອນກໍໄດ້ລະ. ເຢີ ຕາຢາຈຸໜ່ອຍ. ເອີ ມາພີ້ລະ. ໃນໂລນເປະ. ເອີ ເພາະວ່າໜຶ່ງມາເຮົາເຫັນມື້ເຊົ້ານີ້ແຫຼະ ຕາມບໍ່ຊຽງເອງນີ້ບໍ່ຢາກໃຫ້ນ້ອງເພິ່ນຍ່າງເລີຍລະ ຕົງໆເລີຍຊະ. ກໍເລີຍໃຫ້ຄຳແນະນຳແບບປະມານເຕັມທີ່ກໍຈັກໃຫ້ມັນແຂງແຮງກວ່ານີ້ຊະນະ. ໂດຍ. ບໍ່ແມ່ນເວົ້າຫຼອກ ເທື່ອມັນເປັນຫຍັງມາແລ້ວມັນເຈັບໂລດແຫຼະບາດນີ້ເນາະ. ນີ້ໃຊ້ປະຄອງໄວ້ກ່ອນເດີນ້ອງເດີ. ຄັນວ່າໃຊ້ຂ້າງດຽວ ສອງຂ້າງບໍ່ໄດ້ກໍໃຊ້ສອງຂ້າງດຽວກໍໄດ້. ໂດຍ. ໃຊ້ສະເພາະຂ້າງຕົວນີ້ເດີນີ້. ໂດຍ. ເພາະວ່າ ເຮົາບອກລາວແລ້ວ. ບໍ່ແມ່ນຫຼອກ ມັນເປັນຫຍັງມານັ້ນ ມັນໂທດໃຜບໍ່ໄດ້ແລ້ວບັດນີ້. ແມ່ນ. ບໍ່ມີຄົນຊ່ອຍເດ້ ວ່າຜູ້ໃຫຍ່ ໂດຍ ເພິ່ນບໍ່ເຫັນນັ້ນ ຂາກຸດຊື່ໆໃດ໋. ແມ່ນ. ເພາະວ່າຮັກສາມານີ້ເບິດຫຼາຍ ແລ້ວກໍຄັນຊິເວົ້າກໍເສຍເວລານີ້ກໍຫຼາຍເນາະ. ໂດຍ. ເຂົາກໍຢາກໃຫ້ຫາຍດີຫາຍເຊົານະ ເພາະສະນັ້ນເຮົາດູແລຕົວນີ້ແຫຼະ ໃຫ້ຫາຍດີກວ່ານີ້ກ່ອນເດີຫຼ້າເດີ. ອົດທົນອີກຈັກໜ່ອຍ ຄັນມັນເຊົາລະບໍ່ຍາກດອກ ຍິນບໍ່? ຄັນມັນເຊົານະ ນີ້ບໍ່ເຊັງຈີ້ໄປເດີ ນີ້ປ່າກ້ວຍນີ້ ຕໍ່ໄປນີ້ຊຸມເຈົ້າແລ້ວນີ້. ໂດຍ. ເອີ ແລ້ວພໍ່ເຈົ້ານີ້ແຫຼະນີ້ ປ່າກ້ວຍນີ້ຊິໃຫ້ເຮັດແບບນີ້ເລີຍນີ້ ຊິໃຫ້ຕົກແຕ່ງແບບນີ້ເລີຍ. ເນາະ ເອົາ ມາເບິ່ງ ດີແຕ່ເນາະ ຝົນເຊົາແລ້ວ ກີ້ນີ້ຄິດວ່າຝົນຊິລົງມາແຮງໄປໜ້ອຍ. ໂອ້ ປ້າ ມີແຕ່ຍິ້ມແລ້ວບັດນີ້. ຍິ້ມຢ່າງດຽວເລີຍເຮັດບາດນີ້. ບໍ່ໄດ້ບອກກໍຍິ້ມແລ້ວບັດນີ້. ເອົາ ເບິ່ງເດີ ຄ່ອຍເດ້. ເອົາ ໃຫ້ຊ່ວຍມາ. ເຮັດກໍມີແຮງ. ໂອ້ ຕ່ຳໆເນາະ ເຮັດເນາະ ກ້າມເປັນມັດໆນະ ນີ້ແຂງແຮງວ່າຊີ້ນະ ຈຶ່ງຊິມີໂລກມີໄພຫຼອກ. ໂດຍ. ເອົາ ພັນຮອດບໍ່ໄດ້ຢຸດເລີຍ. ໂດຍ. ຕ່ຳຢູ່ ມັນຊິຂາດນະ. ໂອ້ ບໍ່ສົນຄຳເວົ້າເຮົາ ພວກດີໆເນາະ. ເຮັດ ສາຍນິ່ງສາຍບຸກຢ່າງດຽວດີໆ. ແມ່ນ. ເຮັດ ເອົາ ກໍເລີກ ເບິ່ງໄດ້ ຫຼຸດໃສ່ໄດ້ ຜ້ານະ ຈັກຈະບີໄດ້ ພັນຄາຕົວເອງ. ເອີ ໄປ ອງສາມລຳມັນກໍບັດມັນແລດຈັ່ງຄ່ອຍຕັດອອກກໍໄດ້. ໂດຍ. ຄ່ອຍເຮັດໄປ. ແລດກ່ອນ. ເພາະວ່າກົກຕົວໃຫຍ່ໆນີ້ເນາະ ມັນຈະເອົາໄວ້ກ່ອນກໍໄດ້. ເອົາ ຫັກຢູ່ບໍ່? ເຈະຕາເປັນ. ເຮັດ. ເຮົາມີຈັກສະເຕັດເຮືອນເຮົາ ແຕ່ລາວບໍ່ປາກບໍ່ເວົ້າ ເຮັດເອງເລີຍ. ຢ່າຫຼາຍພັນເອົາຊີ້ແຫຼະ ຈັ່ງ ໂດຍ. ມີຄວາມອົດທົນ ຈັ່ງຮູ້ສຶກວ່າເຮົາແບບຢາກໄດ້ຈິງຫັ້ນນະ. ໂດຍ ມັນກະເປັນການທີ່ແບບວ່າ ລາວກໍບໍ່ຢາກໃຫ້ເຮົາຊ່ອຍແບບນັ້ນ. ລາວກໍເກງໃຈແນ່ເນາະ. ໂດຍ ອັນນີ້ຂາດນີ້ເດ້. ອ້າວ ຜູ້ຫຳ ລາວເກງໃຈຄືກັນ. ເກັ່ງໆ ເອົາ ປະຕູບາດນີ້ເຮັດ. One two ເຮັດ. ໃຊ້ເອົາລົງໝ່ອງໃດ ໝ່ອງເກົ່າບໍ່? ໂດຍ. ເອົາລຽງໆໄວ້ນີ້ກ່ອນເນາະ. ໂດຍ. ຕະຫຼັກພໍດີເລີຍ. ແລະ ຜັງແຖວນັ້ນແຫຼະ ແຖວລິມພຸ້ນ. ເມື່ອຍລະໝໍກັນເດັກເນາະ. ໂອ້ຍ ໜັກໄດ໋ປະຕູ. ລຽບ. ເອີ ໃຫຍ່ ລຽບ ໄດ້ບໍ່? ລຽບ. ໄດ້ບໍ່? ແລ້ວບໍ່ໄດ້ກໍບໍ່ເວົ້າເນາະ ຍົກຢ່າງດຽວ. ຕູ້ນີ້ກໍໄດ້. ນະ ເດີງອາລີ ຮຽບຮ້ອຍບາດນີ້ເນາະ. ແມ່ຕະຫຼັກສະເກັດ ຄືກະເມື່ອຍລະທ້ອຍ. ເອົາ ກໍຖືວ່າຮັບຮູ້ຮັບເຫັນນຳກັນນີ້ແຫຼະພີ່ນ້ອງເນາະ. ບັດນີ້ກະທາງຕີນຂຽງ ໃຊ້ຄຳດີໄດ້ຢູ່ໃສ? ມາຢືນຢູ່ພີ້ກໍໄດ້. ເຢີ ຢືນພູດຄຸຍນຳກັນຫັ້ນແຫຼະເນາະ. ເຮັດແນວໃດ ໄປເຂົ້າພ້ອມໜ້າພ້ອມຕາກັນອີກຮອບໜຶ່ງກ່ອນ. ໂອເຄ ເອົາລະ ຟ້າຝົນກໍຍັງດິນຢູ່ພີ່ນ້ອງ ແຕ່ວ່າດິນບໍ່ແຮງເນາະ. ເອົາ ຫຍັບເຂົ້າໃກ້ໆກັນແດ່. ເຊະຈຸເລີຍ. ໃກ້ກັນຈັກໜ້ອຍກໍໄດ້. ເອີ ປະຕູໃກ້ເມຍຊະ ປະຕູເຈົ້ານະ ໃກ້ເມຍເຈົ້າຫັ້ນ. ແຕ່ອັດກາງຫຍັງ. ຫວຍ ຫຍັງບາດນີ້ ເມຍຮ້າຍບໍ່? ອັດເຈະໜ່ອຍ. ເອີ ຢ່າບັງນ້ອງຄຳດີ. ເອີ ໄປຫາອັດແຕັດ ແຕັດກະອັນ ຂ້ອຍຊິບໍ່ໄດ້. ອັດແຕັດກະອັນ. ໂອເຄ ອ່ະ ໄດ້ແລ້ວບາດນີ້ເນາະ. ແຕັດກະຜູ້ຫາມ. ມີເຕີອັນຜູ້ຫາມ. ດິນໂລມເນາະ. ມີເຕີອັນ. ດຽວແຈ້ງພໍ່ຕູ້ນຳເລີຍບາດນີ້ເດີ. ມື້ເຊົ້ານີ້ເຮົາເຂົ້າມາແລ້ວບໍ່ພົບເຈີ ພໍ້ແຕ່ນ້ອງຄຳດີ. ໂດຍ. ແຕ່ວ່າທາງໜ້າກໍຄືທາງອ້າຍປັນເນາະ ຮັບຮູ້ນຳ ຮັບຮູ້ເບິດແລ້ວ ແຕ່ວ່າ ໂດຍ ທາງພໍ່ຕູ້ລາວໄປວຽກມື້ເຊົ້ານີ້ພີ່ນ້ອງເອີຍ ກໍເລີຍອັນນ່າ ມາໂລດ ລາວງົງຈີນີ້. ໂດຍ. ມັນຄືຫຍັງລາວວ່າ ຄັນຊິເວົ້າກໍແບບ ແມ່ນ ງົງນະ ແບບວ່າ ເອີ ຄືວ່າເສົາໂຕນີ້ກໍຄືມາເລີຍນະ. ໂດຍ. ມັນກໍແບບແປກໆແດ່ແຫຼະພີ່ນ້ອງເນາະ ຄັນຊິເວົ້າກໍເລີຍເອົາ ອັນນ່າ ໂຕນີ້ນັ້ນຈະເອົາໄວ້ຕໍ່ເຮັດກະຕູບ ຄັນຊິເວົ້າກໍຕີນມັນຫັ້ນແຫຼະເດີ ຕະເຕົ້າອັນນີ້. ພໍດີທາງຜູ້ໃຫຍ່ ອັນນ່າ ທາງຫຼວງຕາຢູ່ຝັ່ງໄທ ແລ້ວເພິ່ນຊິເຮັດກະຕູບໃຫ້. ໂດຍ. ໝ່ອງນັ່ງຊົນ ໝ່ອງນັ່ງ ໝ່ອງເຊົາ ໝ່ອງຄືເຮົາມາແບບຊີ້ແຫຼະ ເຮົາ ນະເກີ ດົງເກີ ຫັ້ນແຫຼະ ພໍ່ຕູ້ເດີ. ໂດຍ. ເພິ່ນຊິຊ່ອຍ ກະຄວາມກວ້າງນີ້ກະປະມານເກືອບ 4 ຄູນ 3 ພີ່ນ້ອງ ຖືວ່າໃຫຍ່ຢູ່ເນາະ. ໂດຍ. ແຕ່ວ່າເຮັດໝ່ອງນັ່ງໄວ້ກ່ອນ ຖ້າວ່າອະນາຄົດໄປກະສາມາດເຮັດໝ່ອງນອນ ໝ່ອງຫຼັບໝ່ອງນອນກໍໄດ້. ໂດຍ ໂດຍ. ເພາະວ່າອັນ ກໍຄືຍົກໄປທາງ ຄືແບບຍົກຕົວຢ່າງກໍຄືອາຍະຫັ້ນແຫຼະເນາະ. ໂດຍ. ລາວໃຫ້ລາວນອນຢູ່ຄົນດຽວລາວຫັ້ນນະ. ໂດຍ. ຫຼືວ່າໃຜກໍໄດ້ຫັ້ນນະພີ່ນ້ອງເນາະ. ມັນໃຫຍ່ 4 ຄູນ 3 ແລ້ວກໍຖືວ່າໂອເຄເນາະ. ບັດນີ້ທາງອັນເສົາໂຕນັ້ນ ເຮົາຊິເອົາມາໃສ່ນີ້ເດີ ພໍ່ຕູ້ເດີ. ໂດຍ. ເສົາສີ່ອັນນັ້ນເດີ. ໂດຍ. ອັນນະຕະຕະໂນເຕົ້າ ເກຫຳນະເຕົ້າເກີເກ ໄດ້ຕໍ່ກະກໍໄດ້ ພໍດີກັນເດີກັບໜ້າໂຕນີ້ ຊິເອົາມາໃຫ້ຊ່າງບ່າ ແລ້ວກໍແມ່ນຈັບນັອດໃສ່ ແລ້ວກໍແມ່ນຕັ້ງຂຶ້ນໄປເລີຍ. ໂດຍ. ເຮັດກະຕູບ. ໂດຍ. ໂອ້ ຄັກປານຫຍັງແລ້ວພີ່ນ້ອງເອີຍເນາະ. ແມ່ນ. ບໍ່ໄດ້ນັ່ງຢູ່ນີ້ແລ້ວນີ້ ຝົນຕົກກໍບໍ່ຢ້ານແລ້ວບັດນີ້. ເອີ ເຮົາຊິໂຍກຍ້າຍໄປມຸມພຸ້ນບໍ່ ຫຼືວ່າຢູ່ໃສກໍຈັ່ງວ່າກັນອີກເທື່ອໜຶ່ງເນາະ. ໂດຍ ໂດຍ. ອັນນີ້ເຮົາກໍເອົາເສົາມາກ່ອນມື້ນີ້ ດຽວ ໂດຍ. ມື້ໜ້າ ຫຼືວ່າມື້ອື່ນອາດຈະໄດ້ຕາມ ຊິເຮັດທາງໜ້ານີ້ກໍໄດ້. ມື້ໜ້າ ຫຼືວ່າຊິອາດຈະໄດ້ເຫັນໄມ້ຕາມມານຳກັນ. ໂດຍ. ເພາະໄມ້ນີ້ບໍ່ຊຽງເມືອໄລ່ເບິ່ງກ່ອນຫັ້ນນະ. ໂດຍ. ຄ່າຊ່າງນີ້ເພິ່ນກໍເອົານຳ 3 ລ້ານກີບ ພີ່ນ້ອງເອີຍ. ໂດຍ. ກໍຖືວ່າເຮົາຄຸຍກັນ ຖືວ່າຕົກລົງປົງໃຈກັນນຳ ໂອເຄແລ້ວ ພີ່ນ້ອງເນາະ. ໂດຍ. ກໍຖືວ່າປະມານເກືອບ 4,500 ບາດ ຫຼືວ່າຕີໄປກໍປະມານເກືອບ 5,000 ຫັ້ນແຫຼະ ພີ່ນ້ອງເນາະ. ໂດຍ. ເຜື່ອໄວ້ ອັນສາຍໄຟນີ້ແມ່ນຢູ່ເຮືອນທາງລຸງເຈົ້າເນາະ. ໂດຍ. ຄັນແບບລາວຕໍ່ແຕ່ທາງ ແຕ່ບ່ອນເຮືອນຫວຽດຢູ່ນັ້ນ ຢ້ານມັນບໍ່ແຮງປານໃດ. ມັນໄກ ມັນບໍ່ແຮງ. ຄັນບໍ່ແຮງປານໃດກໍລາວຊິເຮັດຢູ່ເຮືອນເຮົາກ່ອນລະ. ແລ້ວປະກອບຢູ່ນີ້ ກົບຢູ່ຫັ້ນເນາະ. ແມ່ນ. ຄັນຊິວ່າກໍກົບໄມ້ຢູ່ຫັ້ນ ເລື່ອຍຢູ່ພຸ້ນ. ກົບໄມ້ຫຍັງຕ່າງໆ ແລ້ວຈັ່ງມາ ໂດຍ ມາຕັດມາປະກອບຢູ່ນີ້. ໂດຍ ໂດຍ. ຊັ້ນກໍໄດ້ຄືກັນ. ໂດຍ ໂດຍ ເນາະ. ແບບໄຟເຮືອນເຮົານັ້ນແຮງ ນີ້ໄຟອ້າຍລາວ ຂ້ອຍຖາມລາວ ລາວວ່າພຸ້ນແຕ່ພຸ້ນ ຢ້ານບໍ່ໄດ້. ໂດຍ ໂດຍ ໂດຍ. ສາຍນ້ອຍໆ. ເອົາ ສາພີ່ນ້ອງເນາະ ກະຈະປະມານນີ້ຊະເນາະ. ໂດຍ. ມີແຕ່ວ່າເຮົາອັນນ່າ ເຫຼືອແຕ່ໄມ້ບາດນີ້. ໂດຍ. ໄມ້ກັບຕະປອກຕະປູນີ້ ບໍ່ຊຽງຊິ ໂດຍ ຈັດແຈງຊື້ມາ ແລ້ວກະໃຫ້ຊ່າງເພິ່ນມາເຮັດ ກໍເຕັມທີ່ກໍ 2 ມື້ແຫຼະເນາະ. ໂດຍ. ເພາະວ່າມັນບໍ່ໄດ້ໃຫຍ່ປານໃດ ມັນກະງານມັນກະໂອເຄຢູ່. ແບບລາວເອົາຊ່ຳນັ້ນ ລາວຍັງຢາກກິນເຂົ້າກິນນ້ຳ ຄືຊື້ຂອງກິນເອງເດ້ ບໍ່ໄດ້. ແຕ່ເຂົ້ານ້ຳນີ້ບໍ່ຊຽງ ບໍ່ລ້ຽງໄດ໋. ໂດຍ ແບບນັ້ນແຫຼະ ລາວຈຶ່ງເອົາຊ່ຳນັ້ນ. ເພາະວ່າບໍ່ເປັນຫຍັງດອກ ເພາະວ່າບໍ່ຊຽງມີວຽກຫຼາຍໝ່ອງ ແລ້ວກໍບໍ່ມີເວລາຈັດແຈງຊື້ຢູ່ແນວກິນໃຫ້ນະ ມີແຕ່ ລາວເວົ້າຕາຍໂຕເລີຍ. ໂດຍ ຊະເນາະ ລາວຄິດແບບນັ້ນແຫຼະ ລາວຈຶ່ງເອົາ 3 ລ້ານ. ກໍໄດ້ເຜື່ອກັບເຂົ້າກັບນ້ຳເນາະ. ເຊົ້າກໍກິນ ທ່ຽງກໍກິນ ຕອນແລງກໍກິນ ມື້ໜຶ່ງສາມຄາບ. ໂອ້ ກໍບໍ່ຕິແລ້ວເນາະ. ໂດຍ. ຢາກຫຍັງກໍກິນແລ້ວເນາະ. ໂດຍ ໂດຍ. ເອົາ ຫັ້ນແຫຼະ ບາດນີ້ເນາະ ຄືວ່າຮັບຮູ້ນຳກັນເດີພໍ່ຕູ້ເດີ. ໂດຍ. ດຽວຊິເຮັດໂຕນີ້ສົ້ນໄວ້ໃຫ້ກ່ອນ. ໂດຍ. ເວລາເຮົາມານີ້ກໍພໍໄດ້ນັ່ງສົ້ນນັ່ງຄຸຍກັນຢູ່ນີ້ແຫຼະເນາະ. ໂດຍ. ອັນນີ້ບໍ່ມີຫຍັງເລີຍພີ່ນ້ອງ ຝົນຕົກກະ ໂອ້ຍ ຜູ້ຢາກແລ່ນພຸ້ນກິນນີ້ກະລົດ. ໂອ້ ລຳບາກພີ່ນ້ອງເນາະ. ເຮືອນພໍ່ຕູ້ກໍໄກ. ຝົນຕົກ ຄັນເຮົາມານີ້ແຫຼະ ກະທັນຫັນໂລດແຫຼະ. ໂດຍ. ຊິລົງແຕ່ຝົນກະໄວເລີຍ. ໄປຊະເນາະ ມີແຕ່ວ່າຫັ້ນແຫຼະພີ່ນ້ອງ ມືດມາອີກແຫຼະ. ໂດຍ. ແມ່ນ ເຮົາກໍຊິໄດ້ລ່ຳລາອີກຄືເກົ່າຄືເດີມເນາະ. ໂດຍ. ດຽວມື້ອື່ນມາຕິດຕາມມາຮັບຊົມເບິ່ງນຳກັນອີກເນາະ. ໂດຍ. ສຳລັບທາງເຂດໜອງຄຳດີ. ໂດຍ. ທີມງານກໍວ່າຊິເຂົ້າມາຢູ່ມື້ນີ້ ແຕ່ວ່າ ໂດຍ ຝົນຕົກ ວ່າຊິເຂົ້າມາໂລດ ເຈີອັນນ່າ ໂດນເຈາະຢາງ ຢາງລົດຮົ່ວພີ່ນ້ອງເອີຍ. ໂດຍ. ທາງບໍ່ບຸນວັດປ່າກໍເລີຍບໍ່ໄດ້ເຂົ້າມາ ພັກມື້ອື່ນເນາະ ມາເບິ່ງນຳກັນນັ້ນແຫຼະພີ່ນ້ອງ. ຜັກດັນຊຸກຍູ້ຊ່ອຍກັນເນາະ ເພາະວ່າມີແຕ່ບໍ່ຊຽງຜູ້ດຽວກໍງານສຳເລັດເລີຍພີ່ນ້ອງເນາະ. ໂດຍ. ກໍເລີຍຢາກຝາກພີ່ຝາກນ້ອງເບິ່ງນຳກັນ ຫຼັກໆເລີຍກໍແມ່ນເລື່ອງເຮືອນນີ້ແຫຼະພີ່ນ້ອງເນາະ. ໂດຍ. ເລື່ອງເຮືອນ ເພາະວ່າເຮົາມີແຕ່ເສົານີ້ກັບງົບກະ 19 ລ້ານກີບ. ໂດຍ. ເນາະ ໃນຕອນນີ້ກໍວ່າຊິສັ່ງໄມ້ກໍມັນກະເທີນນະພີ່ນ້ອງ ມັນພໍດີກ້ຳກຶ່ງເນາະ. ໂດຍ. ມັນປະມານເກືອບ 20 25 26 ລ້ານ ຍັງຂາດຢູ່ກະປະມານເກືອບອີກ 6-7 ລ້ານຊະ ເຜື່ອໄວ້ເນາະ ພີ່ນ້ອງເນາະ. ກໍຊິໄດ້ສັ່ງໄມ້ມາໄວ້ ລາງເທື່ອເຮັດກະຕູບພໍໄດ້ ແລ້ວກໍພໍແນ່ພໍ່ນ້ອງຄຳອີລາວກໍມານອນເຝົ້າຢູ່ນີ້ບັດນີ້ເນາະ. ໂດຍ ນອນເຝົ້າເຄື່ອງຂອງຢູ່ນີ້. ໂດຍ. ມັນກໍປອດໄພແນ່ເນາະ ແມ່ນ ຢ້ານເຄື່ອງຂອງຫາຍນະ ພີ່ນ້ອງເນາະ. ແລ້ວກະຕູບລາວກໍມານອນ. ພໍໄດ້ອັນນ່າ ທາງນີ້ແຫຼະ ທາງອາຈານເພິ່ນກໍເຫັນ ມອງເຫັນຄຸນຄ່າໂຕນີ້ເນາະ. ໂດຍ. ເພື່ອນອນເຝົ້າ ນອນເຝົ້າຂອງຫຍັງຕ່າງໆນະ ພີ່ນ້ອງເນາະ. ໄປຊະເນາະ ລ່ຳລາກ່ອນເຮົາບາດນີ້. ໂດຍ. ນັ້ນແຫຼະ ອັນນີ້ກໍປະຄັບປະຄອງກ່ອນເດີຫຼ້າເດີ. ໂດຍ. ບໍ່ແມ່ນວ່າອ້າຍບໍ່ໄດ້ຮັກບໍ່ໄດ້ແພງເດ້ ອ້າຍຮັກແພງເດ້ ຈັ່ງບອກນີ້ເດີ. ໂດຍ ລາວ ຢາກໃຫ້ຫາຍດີຫາຍເຊົາເນາະ. ເພາະວ່າຜູ້ເພິ່ນເບິ່ງ ຜູ້ເພິ່ນແຍງ ຜູ້ເພິ່ນຊ່ອຍນີ້ກໍເພິ່ນກໍບໍ່ຢາກ ໂດຍ ໃຫ້ເຮົາດື້ເນາະ. ແມ່ນ. ໃຫ້ເປັນຄົນຜູ້ດີຜູ້ງາມ ຜູ້ ໂດຍ ແບບເວົ້າງ່າຍສອນຟັງແດ່ເນາະ. ໂດຍ. ມັນກໍຊິເປັນຜົນດີສຳລັບຜູ້ເພິ່ນຊ່ອຍ. ໂດຍ. ຫັ້ນນະເດີ. ເຮົາບອກຊື່ໆ ລາວບໍ່ຢ້ານນີ້ ເຮົາເວົ້າຄວາມຢ້ານ ລາວກໍຢ້ານຄືກັນ. ນັ້ນແຫຼະ ຍັງວ່າເນາະ ໂດຍ ກໍເບິ່ງແຍງນຳກັນນັ້ນແຫຼະເນາະ. ໂດຍ. ໄປ ຝົນມາແລ້ວເນາະ. ໂດຍ. ເອົາ ນຳລາກ່ອນບາດນີ້ເດີ ໂດຍ ພີ່ນ້ອງເນາະ. ນຳກັນເບິດສູ່ຄູ່ສູ່ຄົນເນາະ ລາພີ່ລານ້ອງໄປກ່ອນເນາະ. ໂດຍ. ຕິດຕາມເບິ່ງນຳກັນບາດນີ້ເນາະ. ຖືວ່າເຮົາກໍມີວຽກງານທີ່ຈະຝາກພີ່ຝາກນ້ອງໃຫ້ຕິດຕາມຜົນງານນຳກັນ ເລື່ອງກະຕູບນີ້ແຫຼະພີ່ນ້ອງເນາະ. ໂດຍ. ແລ້ວກໍຈັ່ງຖ້າວ່າມີງົບມາກໍແມ່ນຈວດໃສ່ທາງເຮືອນໃຫຍ່ນະ ໂດຍ ພີ່ນ້ອງເນາະ. ເອົາ ບາຍບາຍເດີ. ໂດຍ. ຂອບໃຈ ນຳກັນເບິດສູ່ຄູ່ສູ່ຄົນເນາະ. ຂອບໃຈຫຼາຍໆ. ໄປເນາະ. ໂດຍ. ເຂົ້າເຮືອນເຂົ້າຊານພຸ້ນແລ້ວບາດນີ້. ໂດຍ. ຝົນມາແລ້ວພີ່ນ້ອງເອີຍ. ຝົນກໍມາກະຈຸກກະຈອຍຢູ່. ໄປເນາະ ພໍ້ກັນມື້ອື່ນພຸ້ນລະພີ່ນ້ອງເອີຍ. ໂດຍ.